ວ່າໝົດເວລາແລ້ວ ເຂົ້າໄປນີ້ກໍໄດ້ເນາະ ລອງຟັງເບິ່ງວ່າມີລາຍໄດ້ເດືອນໜຶ່ງ 50 ກວ່າລ້ານ ໄດ້ມາແບບໃດເນາະ. ຢາກຟັງບໍ່? ແຕ່ວ່າເວົ້ານ້ອຍໆ ເອົາໄວ້ໃຫ້ເກສສະປີກເກີເຂົາເຈົ້າເວົ້າເນາະ. ອ້າວ ຂ້າພະເຈົ້າກໍຈື່ຄຳຂວັນຢູ່ວ່າ ຫາກວັນນີ້ຮູ້ວ່າຕົວເອງອ່ອນກໍຕ້ອງຝຶກຝົນ, ຫາກຮູ້ວ່າຕົວເອງຈົນກໍຕ້ອງດຸໝັ່ນ. ຖ້າດຸໝັ່ນບໍ່ຖືກທີ່ ເຮົາຕາຍກໍບໍ່ລວຍ, ແຕ່ດຸໝັ່ນທີ່ສັກເຊັດໝໍ 2 ປີກໍລວຍໄດ້ທຸກທ່ານ. ເວົ້າເລີຍວ່າຂ້າພະເຈົ້າກໍມີຄົນແນະນຳມາ ມາໝົດກັບທຸກທ່ານເນາະ. ຂ້າພະເຈົ້າຮູ້ຈັກທຸລະກິດນີ້ກໍຄືຮູ້ຈັກຄົນເຈັບປະຈຳ, ບໍ່ແມ່ນລູກຄ້າປະຈຳເນາະ. ເພາະອາຊີບຂ້າພະເຈົ້າເປັນໝໍເນາະ ແລະເຂົາມາແນະນຳກໍເລີຍເປີດໃຈເລື່ອງສິນຄ້າ ເພາະວ່າແຕ່ກີ້ຂ້າພະເຈົ້າກໍຕ້ອງການເລື່ອງສຸຂະພາບ. ເປັນໝໍກໍຈິງຢູ່ ແຕ່ມີບັນຫາໜຶ່ງໄວຣັສບີເນາະ ແຕ່ພາຍຫຼັງມາກິນກຸ່ມສຸຂະພາບຂອງເຮົາກໍຖືວ່າໄດ້ສຸຂະພາບຂຶ້ນມາ. ແບບນີ້ຂໍສຽງຕົບມືໃຫ້ກັບສິນຄ້າສັກເຊັດໝໍເນາະ. ແລະອີກສຳຄັນເນາະ ຂ້າພະເຈົ້າກໍໄດ້ສຶກສາເລື່ອງທຸລະກິດວ່າເປັນຫຍັງເຂົາຈຶ່ງລວຍ ເປັນຫຍັງເຂົາຈຶ່ງໄດ້ຫຼາຍ. ຂ້າພະເຈົ້າກໍເລີຍວ່າເອົາໂຕເຂົ້າມາຮຽນຮູ້ ມາຮຽນຮູ້ ຮຽນຮູ້ ເພາະຕົ້ນທຶນເຮັດທຸລະກິດກໍຄືການຮຽນຮູ້. ຂ້າພະເຈົ້າກໍບໍ່ປະຕິເສດຈາກງານເລີຍ, ຂ້າພະເຈົ້າກໍມາຮຽນຮູ້ແລ້ວເອົາໄປທຳ, ມາຮຽນຮູ້ເອົາໄປທຳ. ແຕ່ກີ້ນີ້ທ່ານໝໍສີນວນກໍປະຕິເສດເນາະ, ຂ້າພະເຈົ້າກໍໄດ້ພະຍາຍາມເອົາເຂົ້າມາຮຽນຮູ້, ສຸດທ້າຍກໍປະສົບຜົນສຳເລັດ ເດືອນລະແສນກວ່າ. ແບບນີ້ຄຸ້ມເນາະ? ຢາກຮຽນຮູ້ບໍ່ບັດນີ້? ບໍ່ຕ້ອງການທີ່ຄົນຕ້ອງຮູ້, ແຕ່ຕ້ອງການຄົນທີ່ຢາກຈະສຳເລັດເທົ່ານັ້ນ. ຂ້າພະເຈົ້າເຮັດທຸລະກິດນີ້ມາໃຊ້ເວລາ 2 ປີກັບ 6 ເດືອນເຂົ້າ, ປັດຈຸບັນມີລາຍຮັບຢູ່ທີ່ 600 ກວ່າລ້ານແລ້ວທ່ານ. ແລະແຕ່ລະເດືອນກໍ 50 ກວ່າລ້ານ, ແລ້ວຍັງໄດ້ໄປທ່ຽວທີ່ຍີ່ປຸ່ນ, ດູໄບ ແລ້ວກໍຈະໄປຕຸລະກີອີກ, ຕຸລະກີກໍຈະຜ່ານແລ້ວເນາະ. ຂ້າພະເຈົ້າຂໍຝາກໄວ້ວ່າ ມື້ນີ້ເຮົາບໍ່ຈຳເປັນຕ້ອງເກັ່ງ, ມື້ນີ້ເຮົາບໍ່ຈຳເປັນຕ້ອງຮູ້, ຫາກບໍ່ຮູ້ເຮົາກໍມາຮຽນ, ຫາກບໍ່ເກັ່ງເຮົາກໍຄ່ອຍຝຶກຝົນ ແລ້ວໃຊ້ເວລາອົດທົນຈັກໜ້ອຍເຮົາກໍສຳເລັດ. ເພາະທຸລະກິດຊື່ວ່າສັກເຊັດໝໍ, ຢາກບໍ່ຢາກທ່ານກໍສຳເລັດໄດ້ຢູ່ທີ່ສັກເຊັດໝໍ ແລະເປັນເສດຖີຢູ່ສັກເຊັດໝໍ 100%. ຂ້າພະເຈົ້າເຊື່ອວ່າຂ້າພະເຈົ້າເຮັດໄດ້, ພວກທ່ານກໍຕ້ອງເຮັດໄດ້ຢ່າງແນ່ນອນ. ເອົາ ເອົາຄືນໃໝ່ໃຫ້ MC.